ນະທຸກຄົນ ປາມື້ນີ້ນີ້ ມີແຕ່ສາຍນີ້ແຫຼະໂຕໜຶ່ງ. ເພີ່ມອີກແລ້ວໂຕໜຶ່ງນະທຸກຄົນ. ສະບາຍດີທຸກຄົນ ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງຜູ້ໄທໄລຟ໌ສະໄຕນະ. ນີ້ຈະພາທຸກຄົນມາຫາແກວ່ງເບັດນະ ຕຶກເບັດປາກົດ. ນີ້ກໍຍັງເໝັນນະ ມານີ້ກໍມາກັບຊຽນພອນເພິ່ນນະ ພອນນອນນາເພິ່ນ. ເຮົາຊິໄປຫາເລາະເບິ່ງນະ ເພາະເຮົາບໍ່ໄດ້ມາແກວ່ງກະເປັນເທົ່າໃດທິດແລ້ວທຸກຄົນເອີຍ ເປັນເດືອນສອງເດືອນແລ້ວບໍ່ໄດ້ມາ. ດຽວຊິມາລອງໝາຍເບິ່ງນະ ວ່າຍາມນີ້ກະຍາມປາລົງແດ່ນະ ເດືອນ 9 ເດືອນ 10 ແລ້ວ ປາມັນຊິລົງ ແລ້ວກະເຮົາກະຊິມາລອງເບິ່ງອີກເທື່ອໜຶ່ງນະ. ຫຼັງຈາກທີ່ເຮົາມາໂທນນັ້ນກະຊ່ວງຝົນຕົກໃໝ່ ນ້ຳມະ ນ້ຳແດງ ນ້ຳເຕົ້າຫູປີນະ. ແຕ່ວ່າມັນຊິໝານບໍ່ໝານມື້ນີ້ກະໄປຕິດຕາມກັນທຸກຄົນເອີຍ ຈະກະລອງນະ. ບັນຍາກາດມັນໄດ້ກະເລີຍຊວນກັນມານະ. ໄປຕິດຕາມນຳກັນທຸກຄົນ. ເຮົາກະຮອດຫ້ວຍຮອດໝາຍແລ້ວ ເປັນຫ້ວຍພຸງແລ້ວ ຫ້ວຍພຸງທີ່ຄລິບທີ່ເຮົາເຄີຍມາຍິງປານັ້ນແຫຼະ ແຖວນີ້ນະ. ນ້ຳກະເບິ່ງກະພໍດີງາມເດ້ ນ້ຳກຳລັງລົງ. ໄປ ເຮົາຊິແກວ່ງກິນແຖວນີ້ແຫຼະ. ນັ້ນທຸກຄົນ ເຮົາຍ້າຍໝາຍ ໝາຍທີສອງນະນີ້ກະ ປາເຮົາກະໄດ້ສາມສີ່ໂຕນະ ໂຕໃຫຍ່ໂຕໜຶ່ງ ແລ້ວກະໂຕນ້ອຍທັງໝົດ. ຄືໂຕນີ້ຍຸງຫຼາຍ ຫີນຫຼາຍນະ ເຮົາກະຊິໄດ້ດັງໄຟນະ ບໍ່ໄຫວນະ. ໄຟອຸດຫີນກ່ອນ. ປາກະຕອດຢູ່ ແຕ່ມັນປານ້ອຍນະ ຕອດຄ່ອຍໆ ນອກໆໆ. ນະທຸກຄົນ ປາມື້ນີ້ນີ້ ມີແຕ່ໄຊນີ້ແຫຼະ ໄຊນິ້ວກ້ອຍນະ ມັນແຕ່ໄຊນ້ອຍນະ ໄຊນ້ອຍກໍເອົາທຸກຄົນເດີ ຫຼາຍໂຕຮ່ວມກັນທອດກິນ ແຊບ. ເກັບແຕ້ມ ເກັບແຕ້ມກ່ອນທຸກຄົນ. ນີ້ນະທຸກຄົນ ຜົນງານທີ່ເຮົາສອງຄົນ ປະມານສອງ ສີ່ ຫົກ ຫົກໂຕ ຫົກໂຕທຸກຄົນ ປານ້ອຍນະ. ດຽວຊິຖ້າເບິ່ງກ່ອນ ຄ່ຳໆນີ້ກ່ອນ ວ່າມັນຊິມີໂຕໃຫຍ່ອີກບໍ່ນະ. ນີ້ມາເພີ່ມອີກແລ້ວໂຕໜຶ່ງ ເພີ່ມອີກແລ້ວໂຕໜຶ່ງນະທຸກຄົນ. ນະທຸກຄົນ ຕອນນີ້ກໍເຮົາຫິວເຂົ້າແລ້ວນະ ເຮົາກໍໄດ້ຈີ່ປາກິນນະ ປາກົດສອງໂຕ. ເຮົາກໍຊິເລາະເມືອແລ້ວລະ. ຈັກໂມງເລີຍ? ຫາກະ 7 ໂມງ. 7 ໂມງເຄິ່ງບໍ່? ປານີ້ ປາຍ້ອນນີ້. ແມ່ນບໍ່ ປາຍ້ອນນີ້ນະ? ເຫັນມາວາດນີ້ເດ້ນ້ອຍເນາະ. ນະທຸກຄົນ ປາເຮົາກໍສຸກຮຽບຮ້ອຍແລ້ວ ເຮົາຊິກິນແລ້ວກໍຊິເລາະລົງພຸ້ນ ແລ້ວກໍກ່ຽວເມືອເລີຍນະ. ຝາກຄົນຕິດຕາມເບິ່ງກັນທຸກຄົນເລີຍ ມັນຊິໝານບໍ່ໝານມື້ນີ້. ນະທຸກຄົນ ຕອນນີ້ກໍເຮົາກຳລັງຊິກັບນະ ປາກໍໄດ້ປາແປດໂຕ ຈີ່ກິນລະສອງ ກໍຍັງຫົກ ນີ້ກຳລັງເດີນທາງກັບ. ຕອນນີ້ກໍເວລາໜ້າຊິ 2 ທຸ່ມລະ ລຸບນະ ມາແຕ່ຈັກໂມງວະ 4 ໂມງບໍ່? ກັບ ຕອນນີ້ກະເຮົາຊິມາແກງເຫັດນະ ເຫັດຂາວ ເຮົາເກັບເອົາໃນຫົວນາເຮົານີ້ແຫຼະ ລັງອ່ອນໆ ຍັງອ່ອນຢູ່ໄດ໋ທຸກຄົນເດີ. ບາດນີ້ເຮົາຊິມາແກງກິນເຂົ້າທ່ຽງນະ. ຫຼັງຈາກມື້ຄືນນີ້ເຮົາໄປຊິດເບັດນະ ໄດ້ປາເຈັດແປດໂຕນະ ປານ້ອຍ ປາໃຫຍ່ໂຕໜຶ່ງ. ຫຼັງຈາກຕື່ນມາກໍເຮົາມາລ້ຽງງົວ ແລ້ວກໍຊິເຫັນເຫັດນະ ດຽວເຮົາຊິແກງກິນນະ ແກງກິນທ່ຽງນີ້ແຫຼະ. ບັນຍາກາດກໍແດດໄດ໋ມື້ນີ້ນະ. ພາທຸກຄົນມາຊົມບັນຍາກາດຢູ່ໄຮ່ຢູ່ນາ. ຄືຕອນນີ້ກໍເຮົາເອົາເຫັດໃສ່ໝໍ້ແລ້ວຮຽບຮ້ອຍແລ້ວນະ. ໝໍ້ກໍມັນດຳນີ້ນະ ບໍ່ແມ່ນດຳອັນອື່ນເດີທຸກຄົນເດີ ຜ່ານການໃຊ້ງານມາດົນນະ ມັນບໍ່ໄດ້ເປັນອັນນັ້ນຫຍັງດອກ ເພາະວ່າຜ່ານການໃຊ້ງານມາຫຼາຍປີນະ. ຖ້າອັນນັ້ນນີ້ ໝໍ້ນີ້ນີ້ ຕັ້ງແຕ່ຂ້ອຍຮູ້ເມືອຄວາມມາ ຂ້ອຍເຫັນແລ້ວໄດ໋ໝໍ້ນີ້ນະ ຕັ້ງແຕ່ລຸ້ນໃດແລ້ວ ໜ້າຈະ 10 ປາຍປີແລ້ວນະ. ຕັ້ງແຕ່ຂ້ອຍນ້ອຍໆພຸ້ນ ໝໍ້ນີ້ນະ ມັນກະດຳໄປຕາມການເວລາມັນນະ ການໃຊ້ງານມັນຫຼາຍ. ມີຜູ້ໜຶ່ງຄອມເມັນວ່າໝໍ້ດຳ ໝໍ້ດຳວ່າ ກະດຳອີ່ຫຼີທຸກຄົນເດ້ ແຕ່ວ່າດຳກໍມັນບໍ່ໄດ້ເປື້ອນບໍ່ໄດ້ຫຍັງນະ ດຳມັນຜ່ານການໃຊ້ງານມາຫຼາຍນະ ຕັ້ງແຕ່ເຮົາຍັງນ້ອຍໆພຸ້ນ. ອັນນີ້ກໍເຮົາຊິມາເຮັດກິນກັນເລີຍນະ ແກງເຫັດ ເຫັດຂາວ. ນະ ຕອນນີ້ກໍເຮົາໃສ່ໃບໄມ້ຕິວນະ ເປັນທັງຜັກແດ່ ເປັນທັງສົ້ມແດ່ນະ. ໝໍ້ກໍກຳລັງເດືອດ ໃບໄມ້ຕິວນີ້ two in one ເລີຍນະ ເປັນທັງສົ້ມແດ່ ເປັນທັງຜັກແດ່ນະ. ໝໍ້ກຳລັງຟົດ. ນີ້ກໍຊິສຸກນະທຸກຄົນເອີຍ ນ້ຳຟົດປະພາງລະ. ແລ້ວເຮົາກໍຊິປົງລົງມາກິນເຂົ້າເລີຍນະທຸກຄົນເດີ ຫິວເຂົ້າແລ້ວ ບ່າຍ 1 ບ່າຍ 2 ແລ້ວ. ກ່ອນເຮົາຊິປົງກະໃສ່ຜັກໂບນຳ ເພື່ອຄວາມຫອມ. ມາທຸກຄົນ ໜ້າຕາອາຫານເຮົາກະເຕັມຖ້ວຍເລີຍ ມີກະຍັງຢູ່ນະ. ມາ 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 ກິນເຂົ້ານຳກັນທຸກຄົນ ແກງເຫັດຂາວ. ມາເດີ ມາເດີທຸກຄົນເດີ ແກງເຫັດ ເຂົ້າທ່ຽງນຳກັນ.